ຄຸຍກັບຜູ້ສາວ ຄຸຍກັບຜູ້ສາວນະ ວ່າຈັ່ງໃດ ເພິ່ນນັ້ນບໍ່ ເພິ່ນຈັກລ້ານ ອັນຜູ້ສາວເວົ້ານະ? ບໍ່ແມ່ນ ເພິ່ນວ່າຂໍກ່ອນນະ ເທົ່າໃດວະ 35. ລວມເບິດນະ ທັງທອງທັງຫຍັງ ມີບໍ່ທອງກະ? ບາດໜຶ່ງ. ທອງບາດໜຶ່ງ. ທອງບາດໜຶ່ງ. ຄວາຍຕົວໜຶ່ງ. ຄວາຍຕົວໜຶ່ງ. ເງິນ 15 ລ້ານ. 35 ບໍ່ ຄື 15 ລ້ານ? 15. 15 ລ້ານ. 15 ລ້ານ. ປາດເດີ 15 ລ້ານກໍຫຼາຍເຕີບເດ້ ພໍ່ນ້ອງເພັດເອີຍ. ກໍຫຼາຍເຕີບຢູ່ ແຕ່ວ່າສຳລັບ ສະບາຍດີເດີພີ່ນ້ອງເນາະ ມື້ນີ້ບ່າວລີກໍລົງມາຫາບ່າວທຸງພີ່ນ້ອງເອີຍ ບໍ່ໄດ້ມາປີໜຶ່ງແລ້ວ ບໍ່ຈັກ ບໍ່ໄດ້ເຫັນເພິ່ນເນາະພີ່ນ້ອງເນາະ ໄດ້ຍິນຂ່າວວ່າເພິ່ນຊິເອົາເມຍ ກໍເລີຍລົງມາເນາະພີ່ນ້ອງເນາະ ແລ້ວເດ້ເຮືອນເພິ່ນ ຕົວນັ້ນແຫຼະ. ສະບາຍດີພີ່ນ້ອງເນາະ ມາຮອດສະຫວັນມື້ນີ້ ມາຮອດເຮືອນບ່າວທົງພີ່ນ້ອງເອີຍເນາະ ໄປພີ່ນ້ອງ ໄປພົບໄປພໍ້ນຳກັນ ມີຂ່າວສຽງ ເຮັດທານຢູ່ເຮືອນນ້ອງຫຍັງເກາະ ໂອ້ ມາ ມາ ມານັ່ງກ່ອນເນາະ ແມ່ນ ໂອ້ ເຮືອນຫຼູຫຼາອີ່ຫຼີເຮືອນນີ້ ຫຼູຫຼາ ມີຕົ້ນໄມ້ ວ້າ ເຂົ້າມາທີ່ນີ້ຫຼົງທາງພີ່ນ້ອງເອີຍ ຫຼົງທາງເລີຍ ບໍ່ໄດ້ມາແຕ່ເຫິງ ສະບາຍດີນ້ອງທົງ ບໍ່ໄດ້ເຫັນແຕ່ເຫິງ ທີ່ເດີ ຕິດກັນໝົດລະ ເຈົ້າຈັດການໃຫ້ຂ້ອຍແດ່ນະ ໝານຳພໍ່ແພດ ຮະ ຈັດການໃຫ້ຂ້ອຍແດ່ນະ ໄລ່ໄປບໍ່? ແມ່ນ ໂອ້ ທັກທາຍເດ້ ບໍ່ເຫັນເນາະ ເປັນແຕ່ເຫິງບໍ່? ແມ່ນ ເອົ້າ ພໍ່ນ້ອງແພດ ເປັນຈັ່ງໃດ ຕັ້ງກ້ອງຮຽບຮ້ອຍແລ້ວບໍ່? ໂດຍ ເຂົ້າເລື່ອງເລີຍ ເລື່ອງໃດ? ໄດ້ຍິນຂ່າວນ້ອງເພິ່ນຊິເອົາເມຍ ໂອ້ ແມ່ນອີ່ຫຼີບໍ່? ກະເລື່ອງນັ້ນກະຕອນແລກກະວ່າກະຊິເອົາແລ້ວ ແຕ່ວ່າຕອນນີ້ແບບວ່າ FC ເພິ່ນຊ່ອຍບໍ່ໄດ້ ມັນແພງໂພດ ບໍ່ວ່າດອກ ແພງ ແພງສ່ຳໃດ? ແພງຄ່າດອງບໍ່? ເທົ່າໃດ? ເອົາ ແມ່ນ ລອງເວົ້າເບິ່ງດູ ຄ່າດອງຫະ ຄ່າດອງບໍ່? ເພິ່ນວ່າປະມານເທົ່າໃດກໍ 15 ບໍ່ 15 ລ້ານນະ 15 ລ້ານ ຍື່ນເບິດເລີຍເນາະ ຍື່ນເບິດ 15 ລ້ານ ກະ ຫຼືວ່າ 30 ລ້ານ ຍື່ນ 15 ລ້ານບໍ່? ອັນນີ້ຄຸຍຍັງບໍ່ຄ່ອຍລະອຽດປານໃດ ແຕ່ວ່າມັນແບບມັນແພງໂພດບໍ່ ຫຼືວ່າຈັ່ງໃດລະ ເພາະວ່າລວມເບິດເລີຍຫັ້ນນະ ມີຄຳບໍ່? ຄຳກໍມີບາດໜຶ່ງກັບຄວາຍຕົວໜຶ່ງ ຄຳບາດໜຶ່ງ ຄວາຍຕົວໜຶ່ງ ປາດຕິໂຕ ຄຳບາດໜຶ່ງ ງົວຕົວໜຶ່ງ ຄວາຍ ຄວາຍພ້ອມບໍ່? ດຽວນີ້ລາວເທິງບໍ່ ຫຼືລາວລຸ່ມຫັ້ນນີ້? ຈັກຊິແມ່ນຕິ ຈັກລາວໃດແລ້ວ ມີຄວາຍຕົວໜຶ່ງ ຄຸຍກັບຜູ້ສາວ ຄຸຍກັບຜູ້ສາວນະ ວ່າຈັ່ງໃດ ເພິ່ນນັ້ນບໍ່ ເພິ່ນຈັກລ້ານ ອັນຜູ້ສາວເວົ້ານະ? ບໍ່ແມ່ນ ເພິ່ນວ່າຂໍກ່ອນນະ ເທົ່າໃດວະ 35. ລວມເບິດນະ ທັງທອງທັງຫຍັງ ມີບໍ່ທອງກະ? ບາດໜຶ່ງ. ທອງບາດໜຶ່ງ. ທອງບາດໜຶ່ງ. ຄວາຍຕົວໜຶ່ງ. ຄວາຍຕົວໜຶ່ງ. ເງິນ 15 ລ້ານ. 35 ບໍ່ ຄື 15 ລ້ານ? 15. 15 ລ້ານ. 15 ລ້ານ. ປາດເດີ 15 ລ້ານກໍຫຼາຍເຕີບເດ້ ພໍ່ນ້ອງເພັດເອີຍ. ກໍຫຼາຍເຕີບຢູ່ ແຕ່ວ່າສຳລັບເງິນນີ້ກໍຖືວ່າທຳມະດາ ໜັກຢູ່ທີ່ທອງເນາະ. ເງິນນີ້ກໍ ເງິນປະມານ 20,000 ປາຍ. ແມ່ນ. ທອງບາດໜຶ່ງບາດນີ້ ທອງບາດໜຶ່ງ 50,000 ປາຍ ເປັນ 70,000 ຄວາຍ ຄວາຍອີກ ຄວາຍກໍ 30,000 30,000 ແສນໜຶ່ງ ແສນປາຍພໍດີ ເລີຍຍອມບໍ່ບາດນີ້? ກໍແບບ FC ເພິ່ນຊ່ອຍມາບໍ່ໄດ້ ຕອນແລກເພິ່ນວ່າເພິ່ນຊິຊ່ອຍແບບແຕ່ງທາງອີ່ຫຍັງເລີຍບໍ່ ຫຼືຈັ່ງໃດນີ້ກໍຍັງບໍ່ຮູ້. ໂອ້ຍເນາະ ເພິ່ນກໍຢາກຖາມເບິ່ງຫັ້ນນະ ແຕ່ວ່າລອງໄປທາບທາມເບິ່ງຊື່ໆ ອັນນັ້ນນະ ແບບຍັງບໍ່ໄດ້ ຍັງບໍ່ໄດ້ ຍັງຜູ້ໃຫຍ່ບໍ່ທັນໄດ້ຄຸຍກັນ. ແມ່ນ ຍັງບໍ່ໄດ້ຄຸຍກັນລະອຽດ ແຕ່ວ່າເພິ່ນວ່າຊ່ອຍບໍ່ໄດ້ ກໍເລີຍຍົກເລີກໄປ. ເຈົ້າບໍ່ເສຍໃຈບໍ່ຊະ? ຜູ້ສາວເດ້ ບໍ່ເສຍໃຈບໍ່ເນາະ? ແມ່ນ ກໍເສຍໃຈຢູ່ ແຕ່ວ່າເຮັດແນວໃດ ຂໍຜ່ອນ ຜ່ອນບໍ່ໄດ້ບໍ່? ຜ່ອນຄ່າດອງ ແບບວ່າ ຄັນວ່າໄປຄຸຍກັບເພິ່ນລະອຽດນະ ອາດຈະເພິ່ນຫຼຸດລົງໃຫ້ກໍໄດ້. ໂອ້ ອັນນີ້ຄຸຍກັນທາງສາຍຊື່ໆ. ໂອ້ ຄຸຍກັນທາງໂທລະສັບ. ແມ່ນ. ໄກບໍ່ຜູ້ສາວ? ບ້ານໃດ? ຜູ້ສາວຢູ່ແຖວບ້ານນັ້ນ ບ້ານກະດານ ແຖວແກ້ງກອກ. ໂອ້ ບ້ານກະດານ. ໄກເຕີບເນາະ. ໄກເຕີບ. ໄປຮອດແກ້ງກອກແລ້ວ ລົງໄປປະມານ 5-6 ຫຼັກບໍ່? ຫຼັງຈາກແວະລົງໄປ ເຄີຍໄປບໍ່? ກໍເຄີຍໄປເທື່ອໜຶ່ງ ອັນນີ້ກໍບໍ່ຄ່ອຍຮູ້ປານໃດ. ເຄີຍໄປເທື່ອດຽວນະ. ໄປພົບໄປພໍ້ກັນແນວໃດກັບຜູ້ສາວນະ? ກໍພໍ້ກັນທາງເຟສ. ໂອ້ ຄຸຍກັນທາງເຟສ. ບໍ່ທຳມະດາເດ້ນີ້ ນ້ອງທົງ ມີສະເໜ່ເນາະ ມີສະເໜ່ ຄຸຍທາງເຟສ. ພໍດີອັນເຂົາເພິ່ນມາເຮັດ ມາຮຽນຢູ່ສະຫວັນນີ້. ໂຮງຮຽນນີ້ບໍ່? ມຊ ນີ້ບໍ່? ໂຮງຮຽນປຸງແຕ່ງ ແຖວຕະຫຼາດ ຕະຫຼາດໃຫຍ່ພຸ້ນ. ໂອ້ ກໍເລີຍໄປຫາກັນ. ແມ່ນ. ໄດ້ເຫັນກັນໄປຫາກັນຫຼາຍຄັ້ງບໍ່? ກໍໄປຫຼິ້ນແບບເຂົາແບບວ່າງໆ ວັນເສົາວັນອາທິດແບບນີ້ນະ. ໂອ້ ໄປນັ່ງຫຼິ້ນຫຍັງ. ກໍໄປຫາໄປຫຼິ້ນໄປອັນນີ້ຍາມວ່າງໆ ກໍຖືວ່າຫຼາຍເຕີບເດ້ ຖືວ່າຄຸຍກັນຫຼາຍເຕີບເດ້ ຈົນວ່າຊິຂໍຊິອັນນີ້ກັນນີ້ ວ່າຊິເອົາກັນນີ້ເນາະ. ຄຸຍກັນດົນບໍ່ ເຕີບບໍ່? ກໍປະມານ 8 ເດືອນພຸ້ນລະ. ໂອ້ ຖືວ່າຫຼາຍເຕີບຢູ່ເນາະ. ຫຼາຍເຕີບ ຫຼາຍເຕີບ ຫຼາຍເຕີບ. 8 ເດືອນ ພີ່ນ້ອງ ບໍ່ທຳມະດາໃດ໋. ສົມມຸດ 8 ເດືອນນີ້ ຜູ້ສາວກະຕົກລົງແລ້ວເນາະ ວ່າໃຫ້ໄປຂໍ ຫຼືວ່າທາບທາມເບິ່ງ ຖ້າຊິເອົາອີ່ຫຍັງເນາະ. ໂດຍ. ໂອ້ ຜູ້ສາວນະໃຫ້ໄປຂໍແລ້ວ ແຕ່ວ່າທາງນີ້ນີ້ເງິນຄຳບໍ່ມີ. ແມ່ນ ຍັງບໍ່ພ້ອມປານໃດ. ແມ່ນ ຕ້ອງເວົ້າເລີຍ ແຕ່ກີ້ນີ້ FC ນ້ອງທົງ ຫຼືວ່າແມ່ຮັກນ້ອງທົງນີ້ຫຼາຍແຮງເທົ່າໃດ. ຫຼາຍ ຕອນເຮົາເຂົ້າມາແລກໆເນາະ. ແມ່ນ. ແຕ່ວ່າດຽວນີ້ຈັກເພິ່ນດູຄລິບຫຼືບໍ່ ພີ່ນ້ອງເອີຍເນາະ. ແມ່ນ ບາງທີເພິ່ນອາດຈະດູຢູ່ເນາະ. ແມ່ນ ບາງເທື່ອ ເພິ່ນລົງໄປນີ້. ແມ່ນ ຖ້າ FC ນ້ອງທົງດູຄລິບນີ້ກໍ ມັກບໍ່ນ້ອງທົງ ມັກແຮງບໍ່ຜູ້ສາວຜູ້ນີ້? ກໍມັກແຫຼະ. ກໍຢາກໄດ້ເນາະ ກໍຢາກໄດ້ເນາະ ຖືວ່າມັກແຮງຢູ່. ຖືວ່າຄັນມາເອົານີ້ ເອົາມາຢູ່ພີ້ບໍ່? ແມ່ນ ເພິ່ນວ່າຂໍແລ້ວນີ້ມາຢູ່ພີ້ກໍໄດ້. ຂໍແລ້ວລະໃຫ້ມາຢູ່ນຳກັນໄດ້ ເພິ່ນວ່າ ຖາມເບິ່ງເບິດແລ້ວ ຍັງເຫຼືອແຕ່ຍັງບໍ່ໄດ້ໄປຂໍອີ່ຫຍັງ. ຖາມໃຜນະ? ຖາມຜູ້ສາວບໍ່? ຖາມພໍ່ແມ່ເຂົາ. ໂອ້ ໄປຖາມ ໂທຖາມ. ແມ່ນ ໂທຖາມເລື່ອງຄ່າດອງອີ່ຫຍັງ ເພິ່ນກໍວ່າຂໍອີ່ຫຍັງຮຽບຮ້ອຍແລ້ວ ໃຫ້ມາຢູ່ນຳໄດ້ຫັ້ນນະ. ສົມມຸດວ່າຄຳນີ້ກະ ເຮົາຂໍເພິ່ນອີກຈັກເລັກໆນ້ອຍໆນີ້ບໍ່ໄດ້ບໍ່? ບໍ່ຮອດບາດກໍໄດ້. ຄັນໄປຄຸຍກັບເພິ່ນໜ້າຕໍ່ໜ້ານີ້ອາດຈະໄດ້ກໍມີ ເພາະວ່າອັນນີ້ມີແຕ່ຄຸຍກັນທາງສາຍຊື່ໆ. ຄືບໍ່ໄປຄຸຍຊະ? ບໍ່ແລ້ວ ເຮົາບໍ່ທັນມີເນາະ. ຍັງບໍ່ມີເງິນໄປຄຸຍກັບ. ໂອ້ ເຮົາມັກລູກສາວເພິ່ນ ເຮົາຕ້ອງບຸກໄປເຖິງໂລດເດ້ເນາະ ເວົ້າອີ່ຫຼີ. ແມ່ນ. ສົມມຸດວ່າ 2 ສະດຶງບໍ່ 3 ສະດຶງນີ້ ມັນກໍຫຼຸດຜ່ອນມາອີກນະ. ຖືວ່າເຂົາຮຽນຈົບແລ້ວເຂົາເມືອບໍ່? ແມ່ນ. ໂອ້ ຜູ້ສາວນີ້ຮຽນຈົບແລ້ວເນາະ. ໂດຍ. ກັບບ້ານແລ້ວ. ໂອ້ ບໍ່ໜ້າຈົບເລີຍເນາະ. ຄຸຍກັນຢູ່ບໍ່ຊຸມື້ນີ້ກັບຜູ້ສາວ? ກໍຄຸຍກັນຕະຫຼອດນັ້ນແຫຼະ. ຫັ້ນເດ້. ສະແດງວ່າເພິ່ນກໍມັກຢູ່ໃດ໋ນີ້. ມັກຢູ່ ຜູ້ສາວກໍໄດ້ ນ້ອງພໍ່ນ້ອງແພດ. ແມ່ນ ແຕ່ວ່າມັນເລື່ອງຄ່າດົງຄ່າດອງ ມັນກະ ພໍ່ແມ່ເພິ່ນກະຕ້ອງໄດ້ເວົ້າຫັ້ນນະ ຕາມຮີດຕາມຄອງ. ແມ່ນ ເວົ້າງ່າຍໆຊະ. ສ່ວນຜູ້ສາວນີ້ໂຢ ຄວາມມັກກັນມັນກະແລ້ວແຕ່ແຫຼະເນາະ ແບບວ່າມີສ່ຳໃດກະເອົາກະໄດ້ ຍື່ນກະໄດ້ແຫຼະ ຜູ້ສາວ ຜູ້ບ່າວຜູ້ສາວນີ້. ແຕ່ວ່າຜູ້ໃຫຍ່ເພິ່ນເດ້ ແຕ່ວ່າຜູ້ໃຫຍ່ເພິ່ນ ເພິ່ນລ້ຽງມາເນາະ. ແມ່ນ ເຮົາຕ້ອງຕອບແທນພໍ່ແມ່ວ່າຊັ້ນ ນ້ຳຈີນ້ຳນົມເພິ່ນເນາະ. ແມ່ນ. ຕ້ອງໃຫ້ພໍ່ແມ່. 15 ສະແດງວ່າຍື່ນນະ 15 ລ້ານບໍ່ ຄ່າດອງນະ 30 ບໍ່ ຫຼືວ່າໃດ? ສາມ ແບບລວມເບິດເລີຍ ທັງຂໍທັງແຕ່ງນະ ຄັນວ່າລວມເບິດເລີຍນະ ມັນຕ້ອງປະມານ 15 ລ້ານພຸ້ນແຫຼະ. ຖ້າວ່າຂໍກ່ອນນີ້ ຕ້ອງໄປເຈລະຈາກັບເພິ່ນດີໆພຸ້ນແຫຼະ. ຖ້າວ່າຂໍກ່ອນນີ້ ຖອກເທົ່າໃດກ່ອນຫັ້ນນະ. 15 ລ້ານນີ້ ຄັນຄ່າດອງ 15 ລ້ານນີ້ ຂ້ອຍວ່າບໍ່ພໍຊ່ຳນັ້ນເນາະ. ຫຶ? ບໍ່ພໍ ບໍ່ພໍ ຄັນຂໍເດ້ເນາະ. ຄັນຂໍກໍປະມານແສນໜຶ່ງ ເອີຍ ລ້ານໜຶ່ງ. ໂອ້ ລ້ານໜຶ່ງເພິ່ນວ່າ ຄັນຂໍລະລ້ານນະ. ຄັນຂໍລ້ານໜຶ່ງ. ຄັນຂໍລ້ານດຽວ ກໍຖືວ່າຫຼາຍ ແພງນີ້ ຊິແພງຕົວນ້ຳທອງນ້ຳແທ່ງນີ້ເນາະ ແບບຂໍໄວ້ກ່ອນບໍ່ໄດ້ ຂໍແລ້ວໄວ້ກ່ອນ ຂໍລ້າໆນີ້ນະ. ຂໍລ້າໆນີ້ບໍ່ຮູ້ຄືກັນ. ຂໍລ້າໆ ຂໍແລ້ວ ຂໍມາຢູ່ນຳນີ້ບໍ່? ບັດມີຈັ່ງແຕ່ງບັດນີ້. ອໍ ໄວ້ໄປກ່ອນນີ້ບໍ່? ແມ່ນ. ບັດມີຈັ່ງແຕ່ງແລ້ວພໍ່ແພດ ວ່ານັ້ນເດີ ບ້ານເຮົາກໍໄດ້. ແມ່ນ. ບ້ານພໍ່ແພດຄືກັນບໍ່? ຄືກັນ ຄືກັນ ຂໍເຂົາມັກຮັກ ເດັກນ້ອຍມັກຮັກ ແລ້ວເພິ່ນຂໍໄວ້ ຂໍຫຍັງ ແລ້ວກໍ ບັດມີກໍພາກັນແຕ່ງ ມີກໍພາກັນແຕ່ງ. ບາງຄົນກໍ 2 ປີ ລົງໄປໄທໄປຫຍັງນຳກັນ ມີເງິນມີຄຳ ເກັບເງິນເກັບຄຳແລ້ວມາແຕ່ງ ແບບນີ້ນະ. ບາງຄົນ ກໍເປັນເຮືອນເປັນຊານກໍຫຼາຍເດ້ ຄົນມັກຮັກກັນແບບນັ້ນກໍໄດ້. ເຄີຍເມືອເຮືອນຜູ້ສາວຈັກເທື່ອແລ້ວເຈົ້າ? ເຄີຍເມືອເທື່ອດຽວ. ໂອ້. ເຫັນພໍ່ເຫັນແມ່ເພິ່ນບໍ່? ເຫັນ. ຖານະບ້ານເຮືອນຊານເພິ່ນກໍໃຫຍ່ບໍ່? ກໍ ທຳມະດາເນາະ. ທຳມະດານີ້ແຫຼະ. ໂອ້ ເປັນເຮືອນໄມ້. ຢ້ານວ່າຖານະເພິ່ນດີກວ່າເຮົາ ຢ້ານເພິ່ນກໍເລີຍ ຄ່າສິນສອດກໍເລີຍແພງຫັ້ນນະເນາະ. ແມ່ນ. ແບບໄດ້ຍິນເພິ່ນວ່ານະ ມັນແບບຄົນບ້ານກັບບ້ານ ບໍ່ແມ່ນບ້ານໃກ້ກັນຫັ້ນນະ ມັນກໍເລີຍ ໂອ້ ຄົນຕ່າງບ້ານໄປເອົາ ຖ້າຄົນບ້ານດຽວກັນຊິບໍ່ແພງສ່ຳນີ້. ແມ່ນ. ຄົນຕ່າງບ້ານມັນເປັນແນວໃດ? ຄືບໍ່ຖາມເພິ່ນແດ່? ບໍ່. ກໍຄືກັນນັ້ນແຫຼະຊີ້ດອກ. ຄົນຕ່າງບ້ານ ແຕ່ວ່າ ຄົນຕ່າງບ້ານ ບາງທີເພິ່ນຫຼຸດໃຫ້ກໍມີ ຖ້າວ່າໄປຄຸຍກັບເພິ່ນລະອຽດເນາະ. ແມ່ນ. ໂອ້ ຖ້າມີຜູ້ໃຫຍ່ໃຈດີເປັນເຈົ້າພາບໃຫ້ກໍຄືຊິດີຢູ່ດອກເນາະ ນ້ອງທົງເນາະ. ແມ່ນ. ເອີຍເນາະ. ທັງພໍ່ທັງແມ່ທັງນີ້ເດ້ ເພິ່ນກໍບໍ່ໄດ້ວ່າແນວໃດບໍ່? ພໍ່ແມ່ເຈົ້ານີ້ ກະບໍ່ໄດ້ວ່າຫຍັງ. ເພິ່ນກໍພ້ອມຢູ່ບໍ່? ໂດຍ ແຕ່ເພິ່ນກໍເວົ້າບໍ່ຄ່ອຍເປັນອີ່ຫຍັງດອກ. ໂອ້ ເພິ່ນກໍບອກວ່າແລ້ວແຕ່ ແລ້ວແຕ່ລູກ. ແມ່ນ. ໂອ້ ເພິ່ນກໍບໍ່ມີຄືກັນເນາະ. ໂດຍ. ເພິ່ນກໍບໍ່ມີ. ໄດ້ເວົ້າກັບຜູ້ສາວໄວ້ແນວໃດແດ່ບັດນີ້ ຫຼັງຈາກທີ່ຄຸຍກັນຄ່າວໆສ່ຳນີ້ແລ້ວນີ້ ເວົ້າກັບຜູ້ສາວໄວ້ບໍ່ວ່າ ອີກຈັກ 2 ປີ ຈັກປີ 2 ປີ ຂ້ອຍເກັບເງິນຈັ່ງຊັ້ນຈັ່ງຊີ້ ໄດ້ເວົ້າຢູ່ບໍ່? ກໍເຄີຍຄຸຍກັບເຂົາຢູ່ໃດ໋ ຈົນແບບຖ້າໄດ້ເງິນພຸ້ນແຫຼະ ຈັ່ງຊິໄດ້ຂໍໄດ້ອີ່ຫຍັງກໍ. ແລ້ວຜູ້ສາວວ່າຈັ່ງໃດ? ເພິ່ນກໍໄດ້ເພິ່ນວ່າ. ໂອ້ ລໍໄດ້ບໍ່? ກໍໄດ້ ໜ້າຈະໄດ້ແຫຼະ. ອໍ. ຕັ້ງແຕ່ເພິ່ນເມືອນີ້ ເພິ່ນຮຽນຈົບເມືອນີ້ ຍັງບໍ່ໄດ້ເຈີກັນຈັກເທື່ອບໍ່? ກະເພິ່ນມາແຕ່ໄທ ເພິ່ນຫາກໍມາໄດ້ສອງສາມມື້ນີ້ ເພິ່ນມາກະ ເພິ່ນມາຢາມຢູ່ບໍ່? ເພິ່ນກໍມາຫຼິ້ນນຳໜ້ອຍໜຶ່ງ ເພິ່ນກໍມາ. ມາຫຼິ້ນຢູ່ເຮືອນນີ້ບໍ່? ແມ່ນ. ໂອ້. ສະເໜ່ແຮງອີ່ຫຼີ. ສະເໜ່ແຮງ ຜູ້ສາວເຖິງມາເຖິງບ້ານນ້ອງທົງ ໂຕ ບໍ່ທຳມະດາເດ້ອັນນີ້. ແມ່ນ. ເພິ່ນມາແຕ່ໄທ ໄປເຮັດງານຢູ່ໄທດົນບໍ່? ກະປະມານ 2-3 ເດືອນນີ້ແຫຼະ. 2-3 ເດືອນ. 2-3 ເດືອນ ເຮົາກໍຄຸຍກັນຕະຫຼອດແມ່ນບໍ່? ໂດຍ. ແຕ່ວ່າຄຸຍກັນຕະຫຼອດນີ້ແຫຼະ ຄວາມຜູກພັນເນາະ. ໂອ້. ບໍ່ທຳມະດາເດ້ນ້ອງທົງນີ້. ແມ່ນ. ມາບັດນີ້ຊິເອົາເມຍແລ້ວເນາະ. ແມ່ນ. ເຮືອນນ້ອງເຈົ້າເດ້ ຢູ່ໃສເຮືອນນ້ອງເຈົ້ານະ? ໂອ້ ຢູ່ທາງພຸ້ນ ທາງເຂົ້າມານີ້. ພາກທາງບໍ່? ມັນຢູ່ ມັນມີກົກອັນຫຍັງເກາະ ກົກເຄັ່ງຢູ່ໃນຫັ້ນນະ ມັນມີຕູບຫຼົບຢູ່ໃນຫັ້ນນະ ເຫັນບໍ່? ກົກເຄັ່ງ. ຕູບອັນອີ່ຫຍັງເກາະ ໝ່ອງເຂົາຂາຍ ຮ້ານຂອງເຂົາຂາຍເຄື່ອງຫັ້ນນະ ມັນລົ້ມລົງນະ ມັນມີທາງແວ່ທາງເຂົ້າຢູ່ຫັ້ນນະ. ບໍ່ໄດ້ຢູ່ໝູ່ບ້ານດຽວກັນບໍ່? ກະມັນ ທາງໃຫຍ່ພຸ້ນບໍ່? ຕິດທາງໃຫຍ່ພຸ້ນບໍ່? ໃກ້ໆກັບທາງໃຫຍ່ຫັ້ນແຫຼະ ແຕ່ວ່າຫຍັບລົງມາອີກຈັກໜ້ອຍ. ໂອ້ ອັນທາງແວ່ບ້ານສວນນະບໍ່? ບ້ານອັນທີ່ມີປ້າຍ ມີປ້າຍຢູ່ລຸ່ມຫັ້ນເດ້ ບໍ່ແມ່ນເນາະ? ອັນນີ້ກໍບໍ່ຄ່ອຍສັງເກດປານໃດ. ຖ້າສົມມຸດວ່າມີຜູ້ໃຫຍ່ອັນໃຈດີແຕ່ງໃຫ້ນີ້ ເອົາເນາະ ແນວໃດກະ ເອົາ. ເພາະວ່າເຮົາມັກແຮງແລ້ວເດ້ເນາະ. ໂດຍ ມີແຕ່ບໍ່ມີເງິນເທົ່ານັ້ນແຫຼະ. ເນາະ. ແມ່ນ ຂະໜາດເຮັດເຮືອນຫຼັງໃຫຍ່ ຊື້ດິນຕອນໃຫຍ່ເພິ່ນຍັງຊື້ເນາະ. ແມ່ນ. ເພິ່ນຊິບໍ່ແຕ່ງເມຍໃຫ້ບໍ່ເນາະ? ແມ່ນ ພໍ່ນ້ອງແພດ ແມ່ນ ລົດເພິ່ນກໍຊື້ໃຫ້ເນາະ. ແມ່ນ. ລົດຈັກລົດຫຍັງກໍຍັງໃຊ້ໄດ້ຄືເກົ່າຢູ່ບໍ່ລົດເຈົ້າ? ກໍໄດ້ເບິດສອງຄັນນັ້ນແຫຼະ ແຕ່ມັນຕີນມັນຮົ່ວ. ລົດເຈົ້າມີສອງຄັນບໍ່? ສອງຄັນ. ໂອ້ ເຈົ້າຊື້ຄັນໜຶ່ງ ເພິ່ນຊື້ໃຫ້ຄັນໜຶ່ງແມ່ນບໍ່? ແມ່ນ ກໍໃຫ້ນ້ອງໃຊ້. ສຸດຍອດອີ່ຫຼີນ້ອງທົງເນາະ. ແມ່ນ. ລົດກໍມີສອງຄັນພີ່ນ້ອງເນາະ. ຂາຍໄປແຕ່ງບໍ່ໄດ້ບໍ່? ຂາຍລົດໄປແຕ່ງເມຍນະ. ຂາຍລົດໄປແຕ່ງເມຍ ຊິໃຊ້ຫຍັງລະບັດນີ້? ມີລົດຖີບ ໄປໃສກໍບໍ່ໄດ້ຍ່າງແລ້ວບັດນີ້ເນາະ. ໄປເຮັດວຽກເຮັດຫຍັງບໍ່ໄດ້ອີກແລ້ວ. ເປັນໄດ້ ຢູທູບເຈົ້າຍັງເຮັດຢູ່ບໍ່ ຢູທູບເຈົ້າ? ໂດຍ ກໍເຮັດ ກໍລົງເລື້ອຍໆເນາະ. ໂດຍ. ໄດ້ເງິນຢູ່ບໍ່ ເຮັດຢູທູບ? ກໍໄດ້ຢູ່ ບາງທີກໍ 2 ລ້ານ ປະມານ 2 ລ້ານ. ເຈົ້າລົງຄລິບນານ ລົງຄລິບນະ ກໍໄດ້ຢູ່ເນາະພີ່ນ້ອງ. ເຖິງກໍ 2 ລ້ານ ແລ້ວກໍເຮັດຖ່ານພ້ອມບໍ່ເດ? ໂດຍ ກໍເຮັດຖ່ານແມ່ນແຫຼະ. ເຮັດຖ່ານນຳແດ່ ພໍ່ນ້ອງແພັດ. ເກັບເງິນເພື່ອຊິໄປແຕ່ງເມຍ. ພໍເຈົ້າ ສູ້ອີ່ຫຼີບ່າວທົງເນາະ ນ້ອງທົງເນາະ. ສູ້ແລ້ວ ບໍ່ສູ້ບໍ່ໄດ້ໃດ໋. ຄັນບໍ່ສູ້ນີ້ ຜູ້ສາວບໍ່ເອົາໃດ໋. ແປວ່າຜູ້ສາວກໍບໍ່ໄດ້ຕິວ່າຖານະເຮົາຍາກຈົນອີ່ຫຍັງບໍ່? ກໍບໍ່ໄດ້ວ່າຈັ່ງໃດ. ພ້ອມກັນໄປຂໍຍາມໃດກໍໄດ້. ໂດຍ. ສາວກໍມັກຈິງເດ້ ພໍ່ນ້ອງແພັດ. ສາວກໍມັກຈິງ. ມັກຈິງບໍ່ຕິງນັງເນາະ. ແມ່ນ. ພໍ່ນ້ອງແພັດໜັກໃຈແທນນ້ອງທົງບໍ່? ໜັກໃຈແລ້ວ. ເລື່ອງໃດ? ຢາກໄດ້ເມຍຢູ່ ຢາກໄປນີ້ບັດ ໂອ້ ຄ່າສິນສອດຫັ້ນນະ ຄົນແບບວ່າ ຢ້ານເຂົາລໍບໍ່ໄດ້ບໍ່? ຢ້ານຜູ້ສາວລໍບໍ່ໄດ້ ເອົາຜົວກ່ອນແລ້ວ. ຈັກປີແລ້ວລູກ ຜູ້ສາວນະ? ກໍປະມານ ໜ້າຈະໄລ່ເລ່ຍກັນຕິ ປະມານ 10 ຕອນນີ້ 17 18 ບໍ່? ເຈົ້າບໍ່ໄດ້ຖາມອາຍຸບໍ່? ກໍບໍ່ໄດ້ຖາມເດ້. ເຈົ້າບໍ່ຢາກເບິ່ງຮູບລາວບໍ່? ຢາກເບິ່ງແລ້ວ ຜູ້ສາວນ້ອງທົງ. ໃຊ້ຮູບນະ ມີຮູບໃຫ້ເບິ່ງບໍ່? ມາ ຊຸມອ້າຍເບິ່ງແດ່ເນາະ. ແມ່ນ ໃຫ້ເບິ່ງຫຼາຍໆຄົນໄດ໋ ລາງເທື່ອແມ່ຮັກນ້ອງທົງເພິ່ນເຫັນເພິ່ນຖືກຊະຕາເດ້ ເນາະ. ເພິ່ນກໍອາດຈະເປັນເຈົ້າພາບຂໍໃຫ້ກໍໄດ້ເດ້. ສ່ຳເມຍຫາ ຄວາມສຸກຂອງນ້ອງທົງ. ຄວາມສຸກ ແລ້ວໃຫ້ນ້ອງທົງເປັນຄອບເປັນຄົວເນາະ. ແມ່ນ 15 ລ້ານ ແຕ່ເຫັນ ຂ້ອຍເຫັນໃນຄລິບ ທຳມະດາ ມັນທຳມະດາບ້ານເຮົາເດ້. ທຳມະດາບ້ານເຮົາ 15 ລ້ານ. ຂ້ອຍເຫັນໃນຄລິບບ່າວພາມີຄືວ່າ 60 ລ້ານວ່າຊັ້ນ 60 ລ້ານ ຄຳ 1 ບາດ ຄວາຍໜຶ່ງໂຕວ່າ. ໂອ້ ຂ້ອຍວ່າແພງອີ່ຫຼີນີ້ ຂ້ອຍວ່າ. ອັນນັ້ນແບບຄຸຍຄົນດຽວ ແຕ່ເພິ່ນກໍເວົ້າໄປແບບນັ້ນ. ເພິ່ນເວົ້າຕອນນັ້ນບໍ່? ແມ່ນ. ເພິ່ນວ່າເວົ້າຫຼິ້ນ ແລ້ວເພິ່ນເວົ້າໄປວ່ານັ້ນເນາະ. ໂອ້ ເວົ້າຫຼິ້ນ ເພິ່ນກໍເລີຍນັ້ນ. ຈະຈຸກເຂົ້າໄປເບິ່ງຫຍັງນະ. ມື້ເຊົ້ານີ້ກໍໄດ້ຄຸຍກັນຢູ່ບໍ່ ມື້ເຊົ້ານີ້ ກັບຜູ້ສາວເຈົ້ານະ? ກໍໄດ້ຄຸຍ ຄຸຍກັນທຸກມື້. ໂອ້ ຄຸຍກັນທຸກມື້ເດ້ ພໍ່ແພັດເດ້. ຢ່າພັງດັງຫຼາຍກູ. ເບິ່ງຄລິບເດັດ ເບິ່ງໃຫ້ຈົບວະ. ອ້າຍ ນ້ອງທົງ ກໍໃສ່ວ່າຮູບນີ້ ຕ້ອງມີອຸປະສັກແດ່ ຮູບກໍບໍ່ໄດ້ຄ່ອຍມີບໍ່ດຽວນີ້ນະ? ມັນມີ ມັນກໍບໍ່ຄ່ອຍອັນນັ້ນປານໃດ ມັນບໍ່ຄ່ອຍງາມປານໃດ. ດຽວຫາເບິ່ງຮູບ ຫາຮູບງາມໆບໍ່? ແມ່ນ. ໂອ້ຍ ເປັນອ້າຍຢູ່ກັບ ຄົບກັບຜູ້ສາວນີ້ ຖ່າຍຮູບໄວ້ຫຼາຍໆເດ້ເນາະ. ອ້າຍມັກຖ່າຍຮູບຄືຫຍັງນີ້ກັບຜູ້ສາວ ຖ້າວ່າຄົບ. ຖາມແມ່ແລ້ວ ແມ່ກະໂອເຄເນາະ. ພາເມືອຫາແມ່ຢູ່ບໍ່ ຜູ້ສາວ? ເຫັນແມ່ເຈົ້າຢູ່ບໍ່? ກະເຫັນຫັ້ນແຫຼະ. ໂອ້ ເພິ່ນກະ ຊ່ວງລາວຮຽນນັ້ນກະພາລາວໄປຫຼິ້ນຢູ່ເຮືອນ ທາງເຮືອນແມ່ ແລ້ວກະມາຫຼິ້ນຢູ່ພີ້ແດ່. ອໍ ມາຕອນເວັນນີ້ບໍ່? ແມ່ນ. ມາຕອນເວັນ ກາງຄືນມັນມາບໍ່ໄດ້ດອກ ມືດເນາະ. ແມ່ນ. ຜູ້ສາວເນາະ. ແມ່ນ ມືດ. ມາຫຼືບໍ່ມາກະ ນ້ອງທົງບໍ່ຢາກເວົ້າດອກ ເພາະວ່າເຮົາຍັງບໍ່ໄດ້ຂໍເນາະ. ແມ່ນ. ໂອ້ ໂອ້ ສູງຍາວເຂົ່າດີ. ສູງກວ່າເຮົາເດ້. ໄປພໍ້ຕອນແລກ ໂອ້ ຄືວ່າສູງກວ່າເຮົາ. ໃນໃສ ເວົ້າອີ່ຫຼີ. ຖ່າຍຮູບເອົາ ຖ່າຍຮູບເອົາ ບໍ່ຕ້ອງແພດ. ໂອ້ ງາມບໍ່? ງາມ ພໍ່ນ້ອງທົງຈັ່ງມັກດອກອັນນີ້. ເຮັດອົດບໍ່ໄດ້ແລ້ວນ້ອງທົງ. ເອີ. ເບິ່ງ ຂ້ອຍໃຫ້ FC ຂ້ອຍເບິ່ງແດ່. ນ້ອງທົງໃຈລະລາຍໂລດແຫຼະແບບນີ້ ນ້ອງພໍ່ນ້ອງແຝດ. ແມ່ນ ນີ້ແຫຼະພີ່ນ້ອງເອີຍ ໂອເຄ. ເອົາ ໃຫ້ນ້ອງທົງແດ່. ສົ່ງເຂົາບໍ່? ແມ່ນ. ຖ່າຍຮູບຄູ່ກັນອີກ ເພິ່ນມາແຕ່ໄທບໍ່ຕອນນີ້? ຕອນນີ້ ຮຽນ ເພິ່ນຍັງຮຽນໄດ໋ນີ້ນະ. ເພິ່ນຍັງຮຽນ ແລ້ວເພິ່ນໃສ່ຊຸດເຮັດງານບໍ່? ອັນນີ້ເຄື່ອງອັນຊຸດອັນເຮັດອາຫານເດ້. ເຄື່ອງປຸງແຕ່ງອາຫານ. ປຸງແຕ່ງອາຫານ. ເພິ່ນຢູ່ຮ້ານອາຫານ. ແບບຮຽນປຸງແຕ່ງແບບນີ້ນະ. ເອີ ເພິ່ນມາຮຽນປຸງແຕ່ງອາຫານ ຮຽນເປັນເຊຟ. ເຊຟ. ເຊຟກະທະເຫຼັກ. ຖືວ່ານ້ອງທົງນີ້ ອັນນັ້ນໄດ໋ເນາະ ຖືວ່ານ້ອງທົງນີ້ເຈີຄົນທີ່ອັນນັ້ນໄດ໋ ນ້ອງທົງ. ແມ່ນ. ງາມ ແລ້ວກະເປັນໃດ ນິໄສໃຈຄໍເພິ່ນເດ? ກະດີຢູ່. ນິໄສໃຈຄໍກະດີ. ໂດຍ. ໂອ້ ກະດີແລ້ວນ້ອງ. ແມ່ນ ນິໄສໃຈຄໍດີ ຈຳພໍນ້ອງທົງຈັ່ງ ມັກ ໜີບໍ່ອອກ ແບບວ່າລາວສູງເນາະ ຫຸ່ນລາວໄດ້ເນາະ. ເອີ ນີ້ແຫຼະທິດທົງ. ດີໃຈເລີຍຂ້ອຍເນາະ. ດີໃຈ.